ວກເຮົາແນມເຫັນ ຍັງບໍ່ຊັດເຈນວ່າເຮືອລຳໃດໄປກ່ອນ ເຮືອລຳໃດນຳຫຼັງ ແນມເບິ່ງໄກໆ ທີ່ເບື້ອງຝັ່ງມັນໄປກ່ອນແລ້ວເນາະ ປັດຈຸບັນນີ້ເນາະ. ເອົາ ເຄາະ ເຄາະແລ້ວພາຍ ພາຍແລ້ວຈ້ຳ ຈ້ຳແລ້ວເຄາະ ເອົາ ເຈົ້າ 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 ເຢັນອອນຊອນ ເຢັນອອນຊອນ ເອກນາວາ ເອກນາວາ ເອົາ ໄປ ພາຍ ຈ້ຳ ຈ້ຳແລ້ວພາຍ ພາຍແລ້ວເຄາະ ເຄາະແລ້ວພາຍ ຈານຊັນ ພໍເຄາະແລ້ວກໍຈີ ຈີ ຈີ ຈີກັນຂຶ້ນມາ ທ່ານຜູ້ຊົມ ຂະນະນີ້ສອງລຳໄປເທົ່າກັນ ເຮືອສາມັນເກີດສະເໝີກັນ ໄລ່ກັນເຂົ້າມາ ຈູ້ຈີ້ຄູ່ຄີສູສີກັນເຂົ້າມາ ທ່ານຜູ້ຊົມ ແລະ ດຽວນີ້ເປັນຈັ່ງໃດ ສອງຝັ່ງໄປພ້ອມກັນ ຂະນະນີ້ຕ່າງຄົນຕ່າງພາຍ ຕ່າງຄົນຕ່າງສັບ ອອກມາແລ້ວ ອອກມາແລ້ວ ຮອດຮອບທີສອງ ໃກ້ເຖິງ 50 ແມັດສຸດທ້າຍ ເປັນຈັ່ງໃດທ່ານຜູ້ຊົມ ຂະນະນີ້ມັກທີມໃດເຊຍທີມນັ້ນ ໃຫ້ກຳລັງໃຈສີພາຍທັງສອງລຳ ໃຫ້ພີ່ນ້ອງລະເວີຍ. ອໍ ທ້າຍເປີດຫົວເສີດ ທ້າຍຕະເຫຼີດເປີດເບິ່ງ ພີ່ນ້ອງ ເອກນາວາພາໂຊກ ເອກນາວາພາໂຊກກັບ ເຢັນອອນຊອນນາວາ ບໍລິສັດບີເຄ ບໍລິສັດບີເຄ ແມ່ນເຮືອຈາກບໍລິສັດບີເຄເອງ ຢູ່ຝັ່ງເອກນາວາພາໂຊກໃນເຮືອບ້ານໂພນທອງ ຫຼືວ່າເຮືອບໍລິສັດຢາສູບຢູ່ວັງ ຕອນນີ້ກຳລັງຄູ່ຄີສູສີ ໜີກັນຍັງບໍ່ໄດ້ ຍັງຮັກຍັງແພງ ຍັງແທງກັນຢູ່ ພີ່ນ້ອງເອີຍ. ອີກ 50 ແມັດ ອີກ 50 ແມັດ ຊິຮອດຫຼັກໄຊ ສີຂາວແລ້ວ ເຢັນອອນຊອນ ບີເຄ ເອກນາວາ ບີເຄ ບີເຄ ເຂົ້າໄປແລ້ວ ພີ່ນ້ອງ. ໂອ້ຍ ເຂົ້າພ້ອມກັນສອງລຳ ເຂົ້າພ້ອມກັນເລີຍພີ່ນ້ອງ. ຜູ້ປະສານງານກໍເຂົ້າໄປນຳ ກໍເລີຍບິດຈັດ ໂອ້ຍ ມ່ວນໂພດ. ຜົນການແຂ່ງຂັນເອກນາວາພາໂຊກ ສະມາຄົມຂົນສົ່ງໃບຢາສູບ ຢູ່ເບື້ອງວັງ ເຢັນອອນຊອນສອງ ເບື້ອງຝັ່ງ ຖືວ່າເປັນເອກະພາບ ເຢັນອອນຊອນສອງ ເບື້ອງຝັ່ງ ເປັນຄົນເຂົ້າເສັ້ນໄຊໄປກ່ອນນະ ເປັນຄົນຊະນະ ວ່າຊັ້ນຊະ ເປັນຜູ້ຊະນະນະ ເຢັນອອນຊອນສອງ ທາງບໍລິສັດບີເຄ. ປັດຈຸບັນນີ້ ຖ້ຽວທີສາມ ພົບກັນລະຫວ່າງນາງຄຳໄຫຼ ພົບກັບເຈົ້າພໍ່ພູມອນ ບ້ານດຳສະໜາມ ອອກມາແລ້ວ. ອອກມາແລ້ວທ່ານຜູ້ຊົມ ຂະນະນີ້ອອກມາແລ້ວ ນາງຄຳໄຫຼຢູ່ຝັ່ງ ນາງຄຳໄຫຼຢູ່ຝັ່ງ ເຈົ້າພໍ່ພູມອນຢູ່ວັງ ເຈົ້າພໍ່ພູມອນຢູ່ວັງ ເປັນຈັ່ງໃດ ຕ່າງຄົນຕ່າງພາຍ ຕ່າງຄົນຕ່າງມີພະລະກຳລັງ ທ່ານຜູ້ຊົມ ເອົາແລ້ວ ຕີຕື້ນຕີຕິນ ກັນຂຶ້ນມາ ນ້ຳແຕກກະຈັດກະຈາຍ ນ້ຳແຕກສະບາຍ ພາຍໃສ່ເຫເມືອ ໄລ່ກັນອອກມາ ທ່ານຜູ້ຊົມ ຂະນະນີ້ຕ່າງຄົນຕ່າງຈີ້ ຕ່າງຄົນຕ່າງໄລ່ ຕິດ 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 ເຈົ້າພໍ່ພູມອນ ເຈົ້າພໍ່ພູມອນຢູ່ວັງກໍບໍ່ຍອມໜີ ບໍ່ຍອມໜີ ໄລ່ບົດໄລ່ບີໄລ່ຈີ້ ຕີຕື້ນຂຶ້ນມາແລ້ວທ່ານຜູ້ຊົມ. ຄຳໄຫຼ ຄຳໄຫຼພູມອນ ນາງຄຳໄຫຼພູມອນ ບ້ານຫ້ວຍຂຽວ ເມືອງຫີນບູນ ຢູ່ຝັ່ງ ເຈົ້າພໍ່ພູມອນ ບ້ານນ້ຳສະໜາມ ຢູ່ວັງ ປັດຈຸບັນນີ້ກຳລັງເຈົ້າ ກຳລັງເລັ່ງ ປັດຈຸບັນນີ້ເນາະ ເບິ່ງບອກບໍ່ຖືກວ່າເຮືອລຳໃດຢູ່ຝັ່ງ ເຮືອລຳໃດຢູ່ວັງ ເຮືອລຳໃດໄປກ່ອນ ເຮືອລຳໃດ ເຮືອລຳໃດ ເຮືອລຳໃດຍັງຢູ່ ໄປກ່ອນ ຫຼືວ່າຖອຍຫຼັງ ວ່າຊັ້ນຊະເນາະ ພາກະບໍ່ທັນ ບັດນີ້ເຮືອມັນໄວຫຼາຍ ປັດຈຸບັນນີ້ເຂົ້າລໍ້ທີສອງໄປແລ້ວນີ້ ເຈົ້າພໍ່ພູມອນ ເຈົ້າພໍ່ພູມອນ ນາງຄຳໄຫຼ ບ້ານຫ້ວຍຂຽວ ເມືອງຫີນບູນ ຢູ່ຝັ່ງ ເຈົ້າພໍ່ພູມອນຢູ່ວັງ ກຳລັງຈ້ຳ ກຳລັງພາຍ ພີ່ນ້ອງປ້ອງປາຍມາເບິ່ງມາເຊຍຊ່ອຍກັນ ເບິ່ງບໍ່ອອກ ບອກບໍ່ຖືກ ເບິ່ງເຮືອລຳໃດໄປກ່ອນ ເຮືອລຳໃດນຳຫຼັງ ປັດຈຸບັນນີ້ເນາະ ຍັງແມັບ ແມັບ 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 ມາແຕ່ໄກພຸ້ນ ປັດຈຸບັນນີ້ ມາຮອດ ໃກ້ຮອດ ໃກ້ຮອດລໍ້ທີສາມແລ້ວ ເອົາ ຊິເປັນຫ້ວຍຂຽວຫ້ວຍຂາວກໍຕາມແຕ່ ເຈົ້າພໍ່ພູມອນບໍ່ມອນກໍຕາມແຕ່ ຂ້ອຍຊິຈ້ຳ ຂ້ອຍຊິພາຍ ຂ້ອຍຊິໜີ ຂ້ອຍຊິໄປ ປັດຈຸບັນນີ້ ເອົາ ຈ້ຳ ຈ້ຳແລ້ວພາຍ ຈ້ຳແລ້ວພາຍ ເບິ່ງເຈົ້າພໍ່ພູມອນນີ້ກຳລັງເນືອດ ເນືອດ ເນືອດ ເນືອດ. ເຈົ້າພໍ່ພູມອນກໍຍັງບີ້ກໍຍັງສີ ແຕ່ວ່ານາງຄຳໄຫຼກໍເວົ້າໄດ້ວ່າ ຂ້ອຍບໍ່ຢ້ານ ມື້ນີ້ຂ້ອຍມາພ້ອມໂຊກ ຂ້ອຍມາພ້ອມຊະຕາອັນດີງາມ. ນາງຄຳໄຫຼ ເຈົ້າພໍ່ພູມອນກຳລັງຄູ່ຄີສູສີ ໜີກັນຍັງບໍ່ທັນໄດ້ ພີ່ນ້ອງເອີຍ. ເຮືອທັງສອງລຳກຳລັງບຽດ ກຳລັງບຽນ ກຳລັງຮັກ ກຳລັງແພງ ກຳລັງແທງກັນຢູ່ ເພາະວ່າຕອນນີ້ຍັງອີກ 50 ແມັດ ກໍຊິຮອດຫຼັກໄຊ ຍັງອີກ 30 ແມັດ ກໍຊິເຂົ້າສູ່ຫຼັກໄຊ. ສ່ວນວ່າເຮືອນາງຄຳໄຫຼ ແມ່ນເຮືອຫ້ວຍຂຽວ ເທິງເມືອງຫີນບູນ ເຈົ້າພໍ່ພູມອນ ບ້ານນ້ຳສະໜາມ ເມືອງຄູນຄຳ ຂອງເຮົາກຳລັງຄູ່ຄີສູສີໜີມາ ຕອນນີ້ກຳລັງຊິຮອດເສັ້ນໄຊ ຄູ່ຄີສູສີກັນເຂົ້າມາແລ້ວ. ປັດຈຸບັນນີ້ຕ່າງຄົນຕ່າງໜີ ຕ່າງຄົນຕ່າງພາຍ ຕ່າງຄົນຕ່າງຂວັດ ປູປາກົງຊິວແຕກສະດອກ ຄຳໄຫຼ ນາງຄຳໄຫຼ ເອົາ ພູມອນ ນາງຄຳໄຫຼ ເອົາ ພູມອນ ເອົາ ພູມອນ ໜີໄດ້ບໍ່ ໄດ້ບໍ່ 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 ຈວາດ ເຂົ້າໄປແລ້ວ. ເອົາ ພະຍາປະສານຕື່ມ. ຜົນການຕັດສິນ ນາງຄຳໄຫຼ ເບື້ອງຝັ່ງ ເປັນຜູ້ຊະນະໃນຖ້ຽວທີສາມ. ຖ້ຽວທີສີ່ ເທບເສືອດຳບ້ານໂກບ. ສອງຢູ່ວັງ ສະຫຼາມຂາວ ປກສ ເມືອງຄຳເກີດ ຢູ່ຝັ່ງ ອອກມາແລ້ວ ທ່ານຜູ້ຊົມ ອອກມາແລ້ວ ພົບກັນລະຫວ່າງເທບເສືອດຳບ້ານກູບສອງ ເທບເສືອດຳບ້ານກູບສອງ ຢູ່ຝັ່ງ ພົບກັບສະຫຼາມຂາວ ປກສ ເມືອງຄຳເກີດ ພົບກັບສະຫຼາມຂາວ ປກສ ເມືອງຄຳເກີດ ຢູ່ວັງ ອັນນີ້ໄລ່ບົດໄລ່ປີ້ໄລ່ຄູ່ສີກັນຂຶ້ນມາ ລະຫວ່າງສອງລຳ ຫົວເຮືອສະເໝີກັນ ພີ່ນ້ອງ ຕອນນີ້ທ່ານຜູ້ຊົມຢູ່ທາງຝັ່ງເປັນກຳລັງໃຈໃຫ້ທາງອ້າຍນ້ອງ ປກສ ເມືອງຄຳເກີດ ຫຼືວ່າຊິເປັນທາງເທບເສືອດຳບ້ານກູບສອງ ໄລ່ບົດໄລ່ປີ້ ແລ້ວກໍຢືນຕີຕື່ນກັນຂຶ້ນມາ ທ່ານຜູ້ຊົມ ຂະນະນີ້ຢູ່ທາງຝັ່ງເຮົາເບິ່ງໆ ຫ້າມກະພິບຕາເປັນເດັດຂາດ ທ່ານຜູ້ຊົມ ຂະນະນີ້ຮອດລໍ້ທີສອງແລ້ວ ວ່າຈັ່ງໃດ ວ່າຈັ່ງໃດ ເທບເສືອດຳບ້ານກູບສອງຈະໜີໄດ້ຫຼືບໍ່ ສະຫຼາມຂາວກໍໄລ່ຈີ້ໄລ່ບົດໄລ່ປີ້ຕີຕື່ນກັນມາ ເຄາະ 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 ຈັ່ງໃດຂ້ອຍກໍບໍ່ຢ້ານ ເທບເສືອດຳ ເທບເສືອດຳບ້ານກູບສອງ ວ່າຈັ່ງໃດຂ້ອຍກໍບໍ່ຢ້ານ ມື້ນີ້ພະລະກຳລັງຂ້ອຍມາແຮງ ຕ່າງຄົນຕ່າງບົດ ຕ່າງຄົນຕ່າງຈີ້ ຈີ້ ຈີ້ກັນຂຶ້ນມາ ເຈົ້າໜຶ່ງທີ ຂ້ອຍໜຶ່ງທີ ກໍເປັນສອງທີແລ້ວເວີຍອາຈານ. ເອົາ ສອງທີຫຼືສາມທີກໍຢ່າ ແຕ່ວ່າເທບເສືອດຳໂຕນີ້ກໍຍັງວ່າ ຂ້ອຍບໍ່ຢ້ານເຈົ້າດອກ ສະຫຼາມຂາວ ປກສ ເມືອງຄຳເກີດຂອງພວກເຮົາ ຕອນນີ້ກຳລັງບີ ກຳລັງສູສີກັນຂຶ້ນມາ ລະຫວ່າງເທບເສືອດຳຢູ່ເບື້ອງວັງ ປກສ ເມືອງຄຳເກີດຂອງເຮົາຢູ່ຝັ່ງ ຕອນນີ້ກຳລັງບຽດ ກຳລັງສີ ກຳລັງບີກັນຂຶ້ນມາພີ່ນ້ອງ ເພາະວ່າເຮືອທັງສອງລຳກຳລັງຟາດຟັນກັນມາ ເພາະວ່າຊ້ອມມາດົນ ຝຶກມາດົນ ແຕ່ວ່າຍັງບໍ່ຮູ້ວ່າຜູ້ໃດຊິນຳໂຕເອງເຂົ້າເສັ້ນໄຊເປັນລຳທຳອິດ ແຕ່ວ່າຕອນນີ້ເທບເສືອດຳກຳລັງບີຂຶ້ນມາ ລະຫວ່າງ ປກສ ເມືອງຄຳເກີດກຳລັງມາບຂຶ້ນມາ ແຕ່ວ່າບໍ່ຮູ້ວ່າເຈົ້າຊິມາບໄປຮອດໃສ ເພາະວ່າຂ້ອຍກໍຄືເສືອ ເສືອກໍຄືເສືອ ແຕ່ວ່າຂ້ອຍມີສີດຳ ຂ້ອຍກຳລັງຈີ້ ກຳລັງຈ້ຳ ກຳລັງນຳກັນເຂົ້າມາເດີພີ່ນ້ອງເອີຍ. ເທບເສືອດຳ ເທບເສືອດຳຢູ່ວັງ ສະຫຼາມຂາວ ປກສ ເມືອງຄຳເກີດຢູ່ຝັ່ງ ປັດຈຸບັນນີ້ ສັງເກດເຫັນແຕ່ໄກນີ້ ເບື້ອງຝັ່ງນີ້ຊິໄປແລ້ວເນາະ ເບື້ອງຝັ່ງນີ້ຊິຂາດແລ້ວ ຈ້ຳແລ້ວ ຈ້ຳແລ້ວ ພາຍແລ້ວ ພາຍແລ້ວ ເຄາະ ເຄາະແລ້ວງັດ ງັດແລ້ວພາຍ ເສືອດຳ ເສືອດຳ ເສືອດຳຝັ່ງ ເສືອດຳຝັ່ງ ສະຫຼາມຂາວ ສະຫຼາມຂາວ ເມືອງຄຳເກີດຢູ່ຝັ່ງ ຢູ່ວັງ ແລະ ຢູ່ຝັ່ງ ສັງເກດເຫັນປັດຈຸບັນນີ້ບໍ່ໄດ້ຫຼຸດ ບໍ່ໄດ້ເຫຼືອກັນໄກ ວ່າຊັ້ນຊະ ໃກ້ແລ້ວ ໃກ້ແລ້ວ ຈ້ຳແລ້ວ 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 ເບື້ອງຝັ່ງ ເບື້ອງຝັ່ງ ສີເນີບໆ ສີເນີບໆ ເບື້ອງວັງ ເບື້ອງວັງ ສີເຈົ້າເຈົ້າ ເບື້ອງວັງ ສີເຈົ້າເຈົ້າ ເບື້ອງຝັ່ງ ສີເນີບໆ ຈວາດ ເຂົ້າໄປເປັນທີ່ຮຽບຮ້ອຍ ເຂົ້າໄປເປັນທີ່ຮຽບຮ້ອຍ ສັງເກດເຫັນເບື້ອງຝັ່ງ ເບື້ອງຝັ່ງນາງ ອັນນ່າ ເທບເສືອດຳ ບ້ານກູບສອງ ຢູ່ວັງ ສະຫຼາມຂາວ ປກສ ເມືອງຄຳເກີດ ຢູ່ຝັ່ງ ຜົນການຕັດສິນອອກມາເປັນທີ່ຮຽບຮ້ອຍ ສະຫຼາມຂາວ ປກສ ເມືອງຄຳເກີດ ຢູ່ຝັ່ງ ຈວດເຂົ້າເສັ້ນໄຊໄປກ່ອນ ເປັນຜູ້ຊະນະ. ອອກມາແລ້ວ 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 ນ້ຳແຕກກະຈາຍ ນ້ຳແຕກກະຈາຍ ປູປາປູຊິວແຕກສະນາໂມ ໜີໄປກັນຄົນທີ່ ໜີໄປກັນຄົນທາງ ໜີໄປກັນຄົນບ່ອນ ເພາະວ່ານ້ຳສອງຫີມ ນ້ຳສອງຫີມແຕກຫົວສະ ແຕກສະມາ ຊິຖ້ວມ ຊິຖ້ວມຕົວເອງ ຕ້ອງໜີໄປສະກ່ອນ ໜີໄປສະກ່ອນ ໜີໄປໃຫ້ໄດ້. ປັດຈຸບັນນີ້ກຳລັງຄູ່ຄີສູສີກັນເຂົ້າມາ ຄູ່ຄີສູສີກັນເຂົ້າມາ ໜີໄດ້ຫຼືບໍ່ ໜີໄດ້ຫຼືບໍ່ ນາງຟ້າແວບໜີໄດ້ຫຼືບໍ່ ຫຼືເຈົ້າພໍ່ວັງເຂີງ ເຈົ້າພໍ່ວັງເຂີງຊິໜີໄດ້ກັນຫຼືບໍ່ ຕ່າງຝ່າຍຕ່າງສູສີ ຕ່າງຝ່າຍຕ່າງຈີ້ກັນເຂົ້າມາ ຈີ້ກັນເຂົ້າມາ ໜີກັນໃຫ້ໄວ ໜີໃຫ້ໄວ ຟ້າແວບໜີໃຫ້ໄວ ຟ້າແວບໜີໃຫ້ໄວ ຄັນບໍ່ໜີ ເຈົ້າພໍ່ວັງເຂີງຊິໜີ. ເອົາລະເວີຍ ເອົາລະວາ ເອົາລະເວີຍ ເອົາລະວາ ນາງຟ້າແວບບ້ານກູບໜຶ່ງ ນາງຟ້າແວບບ້ານກູບໜຶ່ງ ພົບກັບເຈົ້າພໍ່ວັງເຂີງ ເຈົ້າພໍ່ວັງເຂີງ ຂະນະທີ່ທ່ານຜູ້ຊົມຕິດຕາມເບິ່ງວ່າ ເຮືອຢູ່ທາງວັງ ເຮືອຢູ່ທາງຝັ່ງ ຂະນະນີ້ທາງໃດໄປກ່ອນ ທາງໃດໄປນຳຫຼັງ ສະເໝີກັນພີ່ນ້ອງ ເບິ່ງເດີທາງເທິງ ເບິ່ງເດີທາງຝັ່ງ ທາງໃດຕິດຕາມທີມໃດໃຫ້ເຊຍທີມນັ້ນ. ທ່ານຜູ້ຊົມ ຂະນະນີ້ອອກມາຮອດລໍ້ສອງແລ້ວ ທ່ານຜູ້ຊົມ ນາງຟ້າແວບບ້ານກູບໜຶ່ງ ນາງຟ້າແວບບ້ານກູບໜຶ່ງ ວ່າຈັ່ງໃດ ເຈົ້າພໍ່ວັງເຂີງ ເຈົ້າພໍ່ວັງເຂີງຢູ່ວັງ ວ່າຈັ່ງໃດ ໄດ້ບົດໄດ້ປີ້ໄດ້ໜີໄດ້ຫຼືບໍ່ ຂະນະນີ້ທ່ານຜູ້ຊົມ ໜີບໍ່ໄດ້ກໍໄປພ້ອມກັນຊະແລ້ວ. ນາງຟ້າແວບວ່າຈັ່ງໃດ ນາງຟ້າແວບ ໜີໄດ້ບໍ່ ໜີໄດ້ບໍ່ ເຈົ້າພໍ່ວັງເຂີງຢູ່ວັງ ເຈົ້າພໍ່ວັງເຂີງຢູ່ວັງ ນາງຟ້າແວບຢູ່ຝັ່ງ ຄູ່ຄີສູສີກັນເຂົ້າມາ ບໍ່ມີໃຜຍອມໃຜ ສູ້ກັນເຂົ້າໄປ ສູ້ກັນເຂົ້າໄປ ຕອນນີ້ໜີແລ້ວ ໜີແລ້ວ ເຈົ້າພໍ່ວັງເຂີງຢູ່ວັງ ໜີ ໜີຢ່າງດຽວ ໜີຢ່າງດຽວ ນາງຟ້າແວບບໍ່ຍອມ ຕາມໄປຕິດໆ ຕາມໄປຕິດໆ ຖ້າຂ້ອຍແດ່ ຖ້າຂ້ອຍແດ່ ເຈົ້າພໍ່ວັງເຂີງ ເຈົ້າຢ່າເຂົ້າໄປໄວຫຼາຍ ຖ້າຂ້ອຍແດ່ ນາງຟ້າແວບ ຈີ້ເຂົ້າມາ ຈີ້ເຂົ້າມາ ຈີ້ເຂົ້າມາ. ປັດຈຸບັນນີ້ກຳລັງພໍ່ວັງເຂີງ ເຈົ້າພໍ່ວັງເຂີງນີ້ບໍ່ໜີ ເຈົ້າບໍ່ໜີ ຂ້ອຍຕ້ອງໜີ ວ່າຊັ້ນ ເຈົ້າພໍ່ນາງຟ້າແວບນີ້ຕ້ອງໄລ່ໃຫ້ທັນ. ປັດຈຸບັນນີ້ກຳລັງວຽກເຂົ້າມາ ວຽກເຂົ້າມາ ໄປແລ້ວ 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 ຊິເຂົ້າສູ່ເສັ້ນໄຊກັນໄປແລ້ວ. ນອກມາແລ້ວ ລະຫວ່າງນາງຟ້າແມບ ແລະ ເຈົ້າພໍ່ວັງເຂີງ ບໍລິສັດ VSK ຢູ່ວັງ ຖືວ່າບໍລິສັດອັນນ່າ VSK ຫຼືວ່າເຈົ້າພໍ່ວັງເຂີງຢູ່ວັງ ເຂົ້າເສັ້ນໄຊໄປກ່ອນເປັນຜູ້ຊະນະ. ອອກ ອອກ ອອກມາແລ້ວທ່ານຜູ້ຊົມ ອອກມາແລ້ວຂະນະນີ້ ເທບທິດາຜາຄອງ ເທບທິດາຜາຄອງ ໄອ້ໜຸ່ມໜ້າມົນຄົນບ້ານຜາຄອງ ເປັນຈັ່ງໃດເລື່ອງພະລະກຳລັງ ພົບກັບຄຳແພງນຳໂຊກ ບ້ານໂພນແພງ ບ້ານໂພນແພງ ເປັນຈັ່ງໃດ ຈະໄລ່ປີ້ໄລ່ຈີ້ໄລ່ໜີກັນຫຼືບໍ່? ຂະນະນີ້ສອງຄົນກຳສອງລຳ ກອດຄໍກັນມາ ລູກມີຄູ່ຄີສູສີກັນເຂົ້າມາທ່ານຜູ້ຊົມ ຮອດຮອບທີສອງແລ້ວ ວ່າຈັ່ງໃດທ່ານຜູ້ຊົມ ລຳໃດຊິໄປກ່ອນ ລຳໃດຊິນຳຫຼັງ ພະລະກຳລັງມາແຮງ ຕ່າງຄົນຕ່າງບັດ ຕ່າງຄົນຕ່າງພາຍ ໄລ່ບົດໄລ່ບີ ຕີຕື້ນກັນຂຶ້ນມາແລ້ວ. ເອົາ ໜຸ່ມໜ້າມົນຄົນໂກ້ບ້ານຜາຄອງເຮົາເປັນຈັ່ງໃດ? ແລ້ວກໍບ້ານໂພນແພງຍັງຄູ່ຄີສູສີໜີກັນຢູ່ ແຕ່ວ່າເຮືອທັງສອງລຳຍັງບຽດບຽນ ຍັງສຽນກັນຂຶ້ນມາວ່າ ທັງສອງລຳນີ້ໃຜຊິໄປເຂົ້າເສັ້ນໄຊກ່ອນ ເພາະວ່າເຮືອບ້ານຜາຄອງຂອງພວກເຮົາກຳລັງໜີໄດ້ບໍ່ພີ່ນ້ອງເອີຍ? ເອົາລະເວີຍ ເອົາລະວ່າ ເອົາລະເວີຍ ເອົາລະວ່າ ເຈົ້າຊິຮອດເສັ້ນໄຊ ໄລຍະ 50 ແມັດສຸດທ້າຍ ເທບທິດາຜາຄອງຈະໜີໄດ້ຫຼືບໍ່? ເທບທິດາຜາຄອງຈະໜີໄດ້ຫຼືບໍ່? ຫຼືຄຳແພງນຳໂຊກ ບ້ານໂພນແພງຈະໜີໄດ້ຫຼືບໍ່? ຂະນະນີ້ໄລ່ບົດໄລ່ບີໄລ່ຈີ້ກັນມາ ສະເໝີ ບ້ານຜາຄອງ ຜາຄອງ ຜາຄອງ ໂພນແພງ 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 ຈົວ ໂອ້ ຄັກແລ້ວຄູ່ນີ້ ຄັກແລ້ວບາດນີ້ເນາະ ພີ່ນ້ອງເອີຍເດີ ຖືວ່າຄັກແລ້ວບາດນີ້ ຄູ່ຄີສູສີ ສູສີກັນຂຶ້ນມາ ສູສີກັນຂຶ້ນມາ ໂອ້ຍ ກຳມະການນີ້ກໍໄດ້ແຕ່ເບິ່ງບ່ອນຫຼັກໄຊວ່າໃຜຊິເຂົ້າກ່ອນເດີ ຍັງຕັດສິນບໍ່ໄດ້ພີ່ນ້ອງເອີຍເນາະ ລໍຖ້າຜົນການຕັດສິນຢ່າງເປັນທາງການຈາກອະນຸກຳມະການເນາະ ຊິເວົ້າໄດ້. ເທບທິດາຜາຄອງ ບ້ານກຸນມະນີ ເປັນຜູ້ເຂົ້າເສັ້ນໄຊໄປກ່ອນເດີ. ເອົາ ມາຕິດຕາມເບິ່ງໃນຖ້ຽວທີເຈັດ ປະເພດເຮືອນ້ອຍ ຂວັນໃຈປູກັ້ງ ບ້ານນາເໜືອ ເມືອງຫີນບູນຢູ່ຝັ່ງ ເມືອງຄູນຄຳສາບຢູ່ວັງ. ອອກ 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 ອອກມາແລ້ວ ພໍ່ແມ່ພີ່ນ້ອງ ທ່ານຜູ້ຊົມ ທ່ານຜູ້ເຊຍ ຊາວເມືອງຄູນຄຳຂອງເຮົາ ຖ້າວ່າຍັງນັ່ງຢູ່ກໍໃຫ້ລຸກ ຖ້າວ່າຍັງເລາະຢູ່ກໍໃຫ້ຍ່າງຕໍ່ໆໄປ ເພາະວ່າເຮືອຄູ່ນີ້ເປັນເຮືອເຈົ້າພາບ ລະຫວ່າງເມືອງຄູນຄຳກັບເມືອງຫີນບູນ ບ້ານອ້າຍເມືອງນ້ອງ ກຳລັງຄູ່ຄີສູສີ ໜີກັນຍັງບໍ່ໄດ້ ກອດຄໍ ເພາະວ່າເພິ່ນຍັງຮັກຍັງແພງ ເປັນບ້ານອ້າຍເມືອງນ້ອງ ຂ້ອຍກໍຮັກ ເຈົ້າກໍຮັກ ແຕ່ວ່າເອົາຄັກໆ ກໍຍັງບໍ່ຮູ້ວ່າຜູ້ໃດເປັນຜູ້ໃດ ພີ່ນ້ອງເອີຍ. ອອກມາແລ້ວ ອອກມາແລ້ວ ນາທີທີ່ລະລຶກໃຈ ພີ່ນ້ອງທ່ານຜູ້ຊົມ ອອກມາແລ້ວ ນາທີທີ່ລະລຶກໃຈ ຂວັນໃຈປູກັ້ງ ຂວັນໃຈປູກັ້ງ ບ້ານນາເໜືອ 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 ພົບກັບເມືອງຄູນຄຳສາມຢູ່ວັງ ພົບກັບເມືອງຄູນຄຳສາມຢູ່ວັງ ເປັນຈັ່ງໃດທ່ານຜູ້ຊົມ ຕ່າງຄົນຕ່າງພາຍ ສອງລຳໄລ່ບູໄລ່ລູຄູ່ສີກັນເຂົ້າມາ ທ່ານຜູ້ຊົມ ສອງລຳ ສອງລຳ ສະເໝີກັນ ສະເໝີກັນເຂົ້າມາ ຕ່າງຄົນຕ່າງກອດ ກອດ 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 ຂວັນໃຈປູກັ້ງກໍບອກວ່າບໍ່ຍອມ ບໍ່ຍອມຈັ່ງໃດມື້ນີ້ ມື້ນີ້ຖ້ຽວນີ້ຈະຂໍເກັບສາມແຕ້ມກ່ອນ ວ່າຊັ້ນ ທັງເມືອງຄູນຄຳສາມກໍບໍ່ຍອມຄືກັນ ໄລ່ບົດໄລ່ບີໄລ່ຈີ້ໄລ່ຕີ ຕື່ນກັນເຂົ້າມາ ທ່ານຜູ້ຊົມ ໃຫ້ຕິດຕາມເບິ່ງ ຫ້າມກະພິບຕາ ຫ້າມກະພິບຕາ ຂະນະນີ້ຮອດຮອບສອງແລ້ວ. ສັງເກດແຕ່ໄກ ສັງເກດແຕ່ໄກ ເບື້ອງຝັ່ງ ເບື້ອງຝັ່ງນີ້ເນີບ ເນີບ ເນີບ ຄ່ອຍໆ ຈ້ຳໆມາ ຄ່ອຍຈ້ຳໆມາ ເບື້ອງຝັ່ງ ເບື້ອງຝັ່ງ ເບື້ອງວັງ ເບື້ອງວັງ ຂວັນໃຈປູກັ້ງ ບ້ານນາເໜືອ ເມືອງຫີນບູນ ກຳລັງເຈົ້າ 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 ຮອດຮອບທີສາມແລ້ວ ປັດຈຸບັນນີ້ ເຄາະແລ້ວ ເຄາະແລ້ວ ເຄາະແລ້ວພາຍ ພາຍແລ້ວເຄາະ ເຄາະແລ້ວຈ້ຳ ປັດຈຸບັນນີ້ມາຊົມມາເຊຍໃສ່ກັນ ພີ່ນ້ອງເຮົາເອີຍ ຂວັນໃຈປູກັ້ງ ບ້ານນາເໜືອ ເມືອງຫີນບູນຢູ່ຝັ່ງ ເມືອງຄູນຄຳ ເມືອງຄູນຄຳສາມຢູ່ວັງ ປັດຈຸບັນນີ້ ປັດຈຸບັນນີ້ກຳລັງເຂົ້າມາ ເຂົ້າມາ ຍັງປະມານອີກ 100 ແມັດ ອີກປະມານ 100 ແມັດເຖິງເສັ້ນໄຊ. ເອົາ ໜີໄດ້ໜີໄປ ໜີໄດ້ໜີໄປ ເມືອງຄູນຄຳສາມບອກວ່າບໍ່ຢ້ານ ບໍ່ຢ້ານ ເຈົ້າໜີໄດ້ໜີໄປ ຕອນນີ້ຂ້ອຍຄວບຄຸມໄດ້ແລ້ວ ຄວບຄຸມໄດ້ແລ້ວ ເມືອງຄູນຄຳສາມຢູ່ວັງ ເປັນຈັ່ງໃດ ໄລ່ບົດໄລ່ບີໄລ່ຈີ້ໄລ່ຕີໄລ່ຕື່ນກັນຂຶ້ນມາ ກັນຂຶ້ນມາ ສອງລຳ ສອງລຳສະເໝີ ສະເໝີກັນ ສະເໝີກັນ ໄລ່ບົດໄລ່ຈີ້ກັນຂຶ້ນມາແລ້ວ ທ່ານຜູ້ຊົມ ຮອດເສັ້ນໄຊໄລຍະ 20 ແມັດ ເຂົ້າໄປແລ້ວ ເຂົ້າໄປແລ້ວ ໄລ່ກັນເຂົ້າມາ ໄລ່ກັນເຂົ້າມາ ກອດຄໍໄລ່ບົດກັນສູສີເຂົ້າມາ ເປັນຈັ່ງໃດທ່ານຜູ້ຊົມ ທ່ານຜູ້ຊົມຈະເຂົ້າພ້ອມກັນໄດ້ຫຼືບໍ່? ຈວດ ເປັນທີ່ຮຽບຮ້ອຍ ເບື້ອງຝັ່ງ ເບື້ອງຝັ່ງຂວັນໃຈປູກັ້ງບ້ານນາເໜືອ ມາຕັດສິນເປັນທີ່ຮຽບຮ້ອຍ ຂວັນໃຈປູກັ້ງບ້ານນາເໜືອ ເມືອງຫີນບູນຢູ່ຝັ່ງ ເປັນຜູ້ຊະນະ ຈວດເຂົ້າເສັ້ນໄຊໄປກ່ອນ ເມືອງຄູນຄຳສາມຢູ່ວັງ ຈວດເຂົ້າອັນດັບທີສອງ. ອອກ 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 ມາແລ້ວ ພໍ່ແມ່ພີ່ນ້ອງ ອູ່ໂຊກໄຊ ບ້ານວຽງຄຳ ເມືອງປາກກະດິງ ພົບກັບສາຍຫຼວງ ບ້ານຫຼັກ 20 ແຕ່ວ່າຕອນນີ້ຄູ່ຄີວ່າຊິໄປຈັ່ງໃດ ວ່າຊິໄປຈັ່ງໃດ ກຳລັງຟັດ ຟັດ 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 ອອກມາວ່າ ຕອນນີ້ຂ້ອຍກະເກັ່ງ ເຈົ້າກະເກັ່ງ ຂ້ອຍກະເຮັງ ເຈົ້າກະເຮັງ ຂ້ອຍຝຶກຊ້ອມມາເປັນເວລາ 3 ເດືອນ ຍັງວ່າຊິວ່າມາເອົາແຊ້ມຢູ່ເມືອງຂຸນຄຳຂອງພວກເຮົາ ຊິໄດ້ບໍ່ຕອນນີ້ ລະຫວ່າງເມືອງປາກກະດິງ ແລະ ເມືອງຫຼັກ 20 ຂອງເຮົາ ພີ່ນ້ອງເອີຍ. ອອກ ອອກ ອອກມາແລ້ວທ່ານຜູ້ຊົມ ອອກມາແລ້ວ. ເປັນຈັ່ງໃດທ່ານຜູ້ຊົມ? ອູ່ໂຊກໄຊ ບ້ານວຽງຄຳ ເມືອງປາກກະດິງ ພົບກັບພາຍຸຫຼວງບ້ານຫຼັກ 20 ພົບກັບພາຍຸຫຼວງບ້ານຫຼັກ 20 ເປັນຈັ່ງໃດ? ຂະນະນີ້ອອກມາຮອດລໍສອງ ຕ່າງຄົນຕ່າງພາຍ ຕ່າງຄົນຕ່າງສັບ ບົກ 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 ວ່າຈັ່ງໃດ? ວ່າຈັ່ງໃດ? ເບິ່ງອອກບໍ່ພີ່ນ້ອງ? ພີ່ນ້ອງທັງຢູ່ຟັງເບິ່ງອອກບໍ່ ວ່າລຳໃດ ລຳໃດຈະໄປກ່ອນ ລຳໃດຈະນຳຫຼັງ? ຂະນະນີ້ໄລ່ບົດໄລ່ບີ ສູສີກັນເຂົ້າມາ ໄລ່ສູສີກັນເຂົ້າມາ ຈະຮອດລໍທີສາມແລ້ວທ່ານຜູ້ຊົມ ຈະຮອດລໍທີສາມ ຕ່າງຄົນຕ່າງພາຍ ຕ່າງຄົນຕ່າງມີພະລະກຳລັງ ກຳລັງແຮງດີ. ອູ່ໂຊກໄຊ ບ້ານວຽງຄຳ ຈະໜີໄດ້ຫຼືບໍ່? ອູ່ໂຊກໄຊ ບ້ານວຽງຄຳ ຈະໜີໄດ້ຫຼືບໍ່? ພາຍຸຫຼວງບ້ານຫຼັກ 20 ກະນຳບົດນຳບີ ຕີ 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 ຕື່ນກັນຂຶ້ນມາ ຕີ ຕື່ນກັນຂຶ້ນມາ ຮອດລໍສາມແລ້ວທ່ານຜູ້ຊົມ ຊິຮອດລໍສາມແລ້ວ. ວ່າຈັ່ງໃດ? ວ່າຈັ່ງໃດທ່ານຜູ້ຊົມ? ພີ່ນ້ອງເຮົາຢູ່ທາງບ້ານເບິ່ງທາງໜ້າຈໍໂທລະພາບ ຄືຊິບໍ່ຄັກປານໃດ. ໃຫ້ມາເບິ່ງຕົວຈິງ ໃຫ້ມາເບິ່ງຕົວຈິງ ລະຫວ່າງຄົນພາກກັບຄົນພາຍ ໃຜຊິຮອດກວ່າກັນ ພີ່ນ້ອງເອີຍ. ມາແລ້ວ ມາແລ້ວ ປັດຈຸບັນນີ້ມາແລ້ວ ຮອດລໍທີສາມທີສີ່ເຂົ້າມາແລ້ວ. ອູ່ໂຊກໄຊ ເມືອງວຽງຄຳ ບ້ານວຽງຄຳ ເມືອງປາກກະດິງ ແລະ ພາຍຸຫຼວງຫຼັກ 20 ປັດຈຸບັນນີ້ກຳລັງສູສີກັນອີ່ຫຼີ ສູສີກັນອີ່ຫຼີ ຄູ່ນີ້ສູສີກັນອີ່ຫຼີ ລະຫວ່າງວັງ ແລະກະຝັ່ງ ຝັ່ງ ແລະກະວັງ ວັງ ອູ່ໂຊກໄຊ ບ້ານວຽງຄຳ ເມືອງປາກກະດິງ ຢູ່ວັງ ຢູ່ວັງກຳລັງເຈົ້າ ແລະ ປັດຈຸບັນນີ້ ພາຍຸຫຼວງບ້ານຫຼັກ 20 ຢູ່ຝັ່ງ ຢູ່ຝັ່ງກຳລັງເຈົ້າ ກຳລັງຈີ້ ກຳລັງດີ້ ກຳລັງບົດກັນອອກມາ ຊິເປັນອູ່ໂຊກໄຊ ຊິເປັນຫຼັກ 20 ກໍແລ້ວແຕ່ ຂ້ອຍບໍ່ປະ ຂ້ອຍບໍ່ປະ ຂ້ອຍຊິນຳ ຂ້ອຍຊິໜີ ຂ້ອຍຊິນຳ ຂ້ອຍຊິໜີ ເຈົ້າຊິໜີ ຂ້ອຍຊິນຳ ເຈົ້າຊິໜີ ຂ້ອຍຊິນຳ. ສັງເກດເຫັນເບື້ອງຝັ່ງ ສັງເກດເບື້ອງຝັ່ງ ເບື້ອງວັງ ເບື້ອງວັງໄປແລ້ວ ໄປແລ້ວ ປັດຈຸບັນນີ້ເບື້ອງວັງ ເບື້ອງວັງເຮັດຈັ່ງໃດ ເຮັດຈັ່ງໃດ ເຈົ້າ ເຈົ້າຂຶ້ນ ເຈົ້າ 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 ແລະ ຈົວ ສູສີກັນອີກ ຮອບນີ້ກໍໄດ້ເນາະ ກິນກັນປະມານ 3 ວາແມງໝີ່ຄືເກົ່າ. ຜົນການຕັດສິນອອກມາ ອູ່ໂຊກໄຊ ບ້ານວຽງຄຳ ເມືອງປາກກະດິງ ຈົວເຂົ້າເສັ້ນໄຊໄປກ່ອນ. ອອກມາແລ້ວ ປັດຈຸບັນນີ້ພີ່ນ້ອງກຳລັງຄູ່ຄີສູສີກັນເຂົ້າມາ ຕ່າງຄົນຕ່າງພາຍ ຕ່າງຄົນຕ່າງຂວັດ ຂວັດແລ້ວກໍຂວັດ ຂວັດແລ້ວຂວັດອີກ. ປັດຈຸບັນນີ້ແມງວັນແມງຫວີ ປູປານານ້ຳກຳລັງແຕກສະຕາໂມກັນໄປ ສອງທີມນ້ຳຂາວແຕກກະຈາຍ ແຕກກະຈາຍກັນອອກມາແລ້ວ. ປັດຈຸບັນນີ້ສອງທີມຂາວຈົນພູນ ສາວຈົນພູນ ຄືດຽວກັນຕິດ ເຮືອໃຫຍ່ ເຮືອໃຫຍ່ ຄືດຽວກັນຕິດທີ່ຄັນ ອອກມາແລ້ວ ຍາບ ຍາບ ຍາບ. ປັດຈຸບັນນີ້ຮອດລໍທີສອງແລ້ວ ຮອດລໍທີສອງແລ້ວ ພີ່ນ້ອງຢ່າໜີໄປທາງໃດ. ປັດຈຸບັນນີ້ເຮືອສອງລຳກຳລັງຄູ່ຄີສູສີກັນເຂົ້າມາ ຄູ່ຄີສູສີກັນເຂົ້າມາ ຕ້ອງໜີກັນໃຫ້ໄດ້ ວ່າປັດຈຸບັນນີ້ກຳລັງຄຽງຂ້າງກັນໄປຢູ່ກັບທາງຊ່າງອົບ. ຍາມໃດນະໄປ ຍາມໃດນະໄປ ຍາມໄປນັ້ນນະ ແຕ່ຂ້ອຍກໍບໍ່ຢ້ານ ແຕ່ຂ້ອຍກໍບໍ່ຢ້ານ. ເປັນຈັ່ງໃດທ່ານຜູ້ຊົມ? ເມືອງຄູນຄຳ 2 ເມືອງຄູນຄຳ 2 ພົບກັບເຢັນອອນຊອນ 1 BK ພົບກັບອອນຊອນ 1 BK ວ່າຈັ່ງໃດທ່ານຜູ້ຊົມ? ຂະນະນີ້ຮອດລໍສອງແລ້ວ ຮອດລໍສອງແລ້ວ ຕ່າງຄົນຕ່າງຂວັດ ຕ່າງຄົນຕ່າງພາຍ ຕ່າງຄົນຕ່າງບໍ່ຢ້ານກັນ ຕ່າງຄົນຕ່າງພະລະກຳລັງມາດີ ທ່ານຜູ້ຊົມ ກຳລັງມາດີ. ເພາະວ່າປີນີ້ຂ້ອຍຊ້ອມຫຼາຍ ຂ້ອຍບໍ່ໄດ້ນອນຢູ່ໃສ ຂ້ອຍນອນຢູ່ວັດ ຂ້ອຍບໍ່ໄດ້ນອນນຳລູກນຳເມຍ ເພາະວ່າຂ້ອຍຊ້ອມເຮືອ ຍ້ອນວ່າຂ້ອຍຢາກໄດ້ແຊ້ມ. ວ່າຈັ່ງໃດອາຈານສະຫງົບ? ມາແລ້ວ ຮອດລໍສາມ ສຸດຍອດລໍສາມແລ້ວ ທ່ານຜູ້ຊົມ ຂະນະນີ້ຮອດລໍສາມແລ້ວ ເປັນກຳລັງເຈຍໃຈໃຫ້ສອງທີມເຮືອສອງລຳດ້ວຍກັນເດີພີ່ນ້ອງເດີ. ມາແລ້ວ ມາແລ້ວ ໄກແລ້ວ ໄກລໍມາແລ້ວ ຍັງອີກປະມານ 100 ແມັດ. ປັດຈຸບັນນີ້ເມືອງຄູນຄຳ 2 ຢູ່ຝັ່ງ ເຢັນອອນຊອນ 1 ຢູ່ວັງ. ປັດຈຸບັນນີ້ກຳລັງສູສີ ກຳລັງສູສີ. ສັງເກດເຫັນເບື້ອງວັງ ສັງເກດເຫັນເບື້ອງວັງ ໄປແລ້ວ ໄປແລ້ວ ໄປແລ້ວ. ເບື້ອງຝັ່ງວ່າຈັ່ງໃດ? ເບື້ອງຝັ່ງວ່າຈັ່ງໃດ? ເຈົ້າ ເຈົ້າລະງັດ ງັດລະເຄາະ ເຄາະລະງັດ ງັດລະແມ່ ງັດທະແມ່ ງັດທະແມ່ ງັດທະແມ່. ສີເຫຼືອງໄປແລ້ວເດ້ ສີເຫຼືອງ ບໍລິສັດສີຟ້າວ່າຈັ່ງໃດ? ບໍລິສັດ BK ໄປແລ້ວ ບໍລິສັດ BK ໄປແລ້ວ ເຮັດຈັ່ງໃດ? ເມືອງຄູນຄຳເຮັດຈັ່ງໃດ? ເຮັດຈັ່ງໃດ? ເຮັດຈັ່ງໃດ? ໂອ້ ຈວດ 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 ເຂົ້າໄປພ້ອມກັນ ເຢັນອອນຊອນຂອງບໍລິສັດ BK ຢູ່ວັງ ແລະກະເມືອງຄູນຄຳ 2 ຢູ່ຝັ່ງ. ມາເບິ່ງວ່າເບື້ອງວັງເຢັນອອນຊອນ ບໍລິສັດ BK ຈວດເຂົ້າໄປກ່ອນເປັນຜູ້ຊະນະໃນຖ້ຽວນີ້. ອອກ ອອກ ອອກມາແລ້ວທ່ານຜູ້ຊົມ ອອກມາແລ້ວ ຂະນະນີ້ອອກມາແລ້ວ. ພົບກັນລະຫວ່າງເມືອງຄູນຄຳ 1 ເມືອງຄູນຄຳ 1 ຢູ່ວັງ ເມືອງຄູນຄຳ າມໜຶ່ງຢູ່ວັງ ພົບກັບນ້ຳເປັດນ້ຳສັກສິດບ້ານພູຊາດຢູ່ຝັ່ງ ເປັດນ້ຳສັກສິດບ້ານພູຊາດຢູ່ຝັ່ງ ເປັນຈັ່ງໃດ ເປັນຈັ່ງໃດຂະນະນີ້ທ່ານຜູ້ຊົມ ໄອ້ໜຸ່ມໜ້າມົນຄົນບ້ານພູຊາດ ເປັນຈັ່ງໃດເລື່ອງພະລະກຳລັງປີນີ້ ຝຶກຊ້ອມມາດີຫຼືບໍ່ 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 ເມືອງຄູນຄຳໜຶ່ງກະບໍ່ນ້ອຍໜ້າຄືກັນ ພີ່ນ້ອງ ເມືອງຄູນຄຳໜຶ່ງກະບໍ່ນ້ອຍໜ້າຄືກັນ ຂະນະນີ້ໄລ່ບົດໄລ່ບີໄລ່ຈີ້ກັນ ຕີດິນກັນຂຶ້ນມາ ທ່ານຜູ້ຊົມ ຕ່າງຄົນຕ່າງບໍ່ຍອມກັນ ຕ່າງຄົນຕ່າງພາຍ ຕ່າງຄົນຕ່າງເຄາະກັນເຂົ້າມາແລ້ວທ່ານຜູ້ຊົມ ຂະນະນີ້ເຈົ້າໜີໄດ້ໜີໄປ ແຕ່ຂ້ອຍກໍບໍ່ຍອມປ່ອຍເຈົ້າຄືກັນ ບໍ່ຍອມ ບໍ່ຍອມ ຂ້ອຍກໍບໍ່ຍອມຄືກັນ ເມືອງຄູນຄຳຕ້ອງໜີໃຫ້ໄດ້ ຕ້ອງໄປໃຫ້ໄກ ຕ້ອງໄປໃຫ້ຫ່າງ ເປັດນ້ຳບ້ານພູຊາດນີ້ ຊິໄລ່ກັນບໍ່ໄລ່ ບໍ່ໄລ່ຂ້ອຍກໍຖີບປະເຈົ້າຄືກັນ ປັດຈຸບັນນີ້ ປະກຳລັງ ນ້ຳສອງຮີມກຳລັງແຕກສະນະໂມ ນ້ຳສອງຮີມແຕກອອກໄປແລ້ວ ເຫື່ອຍອອກໄປແລ້ວ ແຕກອອກໄປແລ້ວ ຈວດ ຈວດອອກມາແລ້ວ ຄືຕີນຂີ້ເຂັບ ຄືຕີນຂີ້ເຂັບ ແຕກສະນະໂມກັນເຂົ້າມາ ກຳລັງຄູ່ຂີ້ສູສີ ສູສີ ສູສີກັນເຂົ້າມາ ໃກ້ກັນເຂົ້າມາ ຈີ້ກັນເຂົ້າມາ ໜີໄດ້ບໍ່ ເປັດນ້ຳໜີໄດ້ບໍ່ ເມືອງຄູນຄຳໜີໄດ້ບໍ່ ເມືອງຄູນຄຳໜີໄດ້ບໍ່ ຄັນບໍ່ໜີ ຕ້ອງໜີໃຫ້ໄດ້. ເມືອງຄູນຄຳກໍຢູ່ວັງ ປັດຈຸບັນນີ້ກຳລັງໄລ່ ກຳລັງໄລ່ເປັດນ້ອຍ ເປັດນ້ອຍບ້ານພູຊາດ ຢູ່ຝັ່ງ ຢູ່ຝັ່ງ ຢູ່ວັງ ປັດຈຸບັນນີ້ກຳລັງຮອດລໍ ຮອດລໍທີສາມແລ້ວ ກຳລັງສູສີ ກຳລັງສູສີ ແຕ່ລະສີພາຍ ແຕ່ລະບ້ານ ກຳລັງຍາວ ກຳລັງງັດ ກຳລັງງັດ ຖ້ຽວນີ້ເປັນປະເພດເຮືອໃຫຍ່ ເມືອງຄູນຄຳໜຶ່ງຢູ່ວັງ ບໍລິສັດ ເປັດນ້ອຍ ເປັດນ້ອຍບ້ານພູຊາດຢູ່ວັງ ປັດຈຸບັນນີ້ກຳລັງສູສີ ກຳລັງສູສີ ກຳລັງສູສີ ງັດແລ້ວ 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 ພາຍແລ້ວ ພາຍແລ້ວ ງັດແລ້ວ ເມືອງຄູນຄຳ ເມືອງຄູນຄຳຢູ່ວັງ ເມືອງຄູນຄຳ ເມືອງຄູນຄຳຢູ່ວັງ ເປັດນ້ອຍ ເປັດນ້ອຍຢູ່ຝັ່ງ ເປັດນ້ອຍຢູ່ຝັ່ງ ປັດຈຸບັນນີ້ກຳລັງໄລ່ ສູສີອີ່ຫຼີ ສູສີອີ່ຫຼີ ມາເບິ່ງ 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 ມາຊົມ ມາເຊຍ ເມືອງຄູນຄຳໜີໃຫ້ໄດ້ ຢູ່ວັງ ຢຽບ ເຈົ້າເຂົ້າໄປເມືອງຄູນຄຳ ຕ້ອງນຳຢູ່ໃນ ຕ້ອງນຳຢູ່ໃນ ເປັດນ້ອຍພູຊາດ ຕຽມແລ່ນຈວດເຂົ້າໄປເປັນທີ່ຮຽບຮ້ອຍແລ້ວ ໄປແລ້ວ ຈວດແລ້ວ ຈວດແລ້ວ ປະເພດເຮືອໃຫຍ່ໃນຖ້ຽວທີ 10 ເມືອງຄູນຄຳໜຶ່ງຢູ່ວັງ ເປັດນ້ອຍສັກສິດ ພູຊາດຢູ່ຝັ່ງ ປັດຈຸບັນນີ້ ມາເບິ່ງທາງຄະນະກຳມະການຕັດສິນ ຕັດສິນອອກມາແລ້ວ ເປັດນ້ອຍສັກສິດບ້ານພູຊາດຢູ່ຝັ່ງເຂົ້າເສັ້ນໄຊໄປກ່ອນ ຈວດ ເປັດນ້ຳ ບໍ່ແມ່ນເປັດນ້ອຍ ເປັດນ້ຳບໍ ເປັດນ້ຳກັບເປັດນ້ຳ ທັງສອງເປັດນີ້ເປັດຢູ່ນ້ຳເບິດລະ ທັງເປັດນ້ຳແລ້ວກໍເປັດນ້ອຍນະ ມີແຕ່ເປັດນ້ອຍລອຍນ້ຳວ່າຊັ້ນ ກໍຖືວ່າເປັດນ້ຳເອົາໄປ ເຂົ້າເສັ້ນໄຊໄປກ່ອນ ມາເບິ່ງຖ້ຽວທີ 11 ປະເພດເຮືອນ້ອຍ ປິ່ນເພັດນາວາ ບ້ານພູນມະນີ ຢູ່ວັງ ເຢັນອອນຊອນສອງ ບໍລິສັດ BK ຢູ່ຝັ່ງ ອອກ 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 ອອກມາແລ້ວທ່ານຜູ້ຊົມ ອອກມາແລ້ວຂະນະນີ້ທ່ານຜູ້ຊົມ ປິ່ນເພັດນາວາ ປິ່ນເພັດນາວາ ບ້ານຄູນມະນີ ປິ່ນເພັດນາວາ ບ້ານຄູນມະນີ ພົບກັບເຢັນອອນຊອນສອງ BK ເຢັນອອນຊອນສອງ BK ຕ່າງຄົນຕ່າງພາຍ ຕ່າງຄົນຕ່າງມີພະລະກຳລັງ ຕ່າງຄົນຕ່າງມີພະລະກຳລັງ ກຳລັງມາແຮງ ເພາະວ່າເພິ່ນຊ້ອມມາເປັນເດືອນ ເປັນເດືອນ ເປັນເດືອນ ແຕ່ລະຄືນບໍ່ໄດ້ນອນຢູ່ໃສ ນອນຢູ່ວັດ ບໍ່ໄດ້ນອນນຳລູກນຳເມຍ ເພາະວ່າເພິ່ນຢາກໄດ້ແຊ້ມປີນີ້ ຕ່າງຄົນຕ່າງພາຍ ຕ່າງຄົນເຄາະ ຕ່າງຄົນຕ່າງໄລ່ບົດໄລ່ຕູ້ໄລ່ຕີໄລ່ຊີກັນເຂົ້າມາ ທ່ານຜູ້ຊົມ ໃຈຈະຮອດຮອບທີສອງແລ້ວ ຂະນະນີ້ປິ່ນເພັດນາວາ ປິ່ນເພັດນາວາ ບ້ານຄູນມະນີ ບ້ານຄູນມະນີຈະໜີໄດ້ຫຼືບໍ່ ເຢັນອອນຊອນສອງ ເຢັນອອນຊອນສອງ ຢູ່ຝັ່ງຈະໜີໄດ້ຫຼືບໍ່ ອັນນີ້ໄລ່ບົດໄລ່ປີ້ສູສີເຂົ້າມາ ສອງຫົວເຮືອສາມາດເກີດສະເໝີກັນ ທ່ານຜູ້ຊົມ ເຈົ້າ ສະເໝີກັນແລ້ວ ສະເໝີກັນແລ້ວ ເພາະວ່າຕອນນີ້ຢູ່ໃນເລກ 11 ຖ້ຽວທີ 11 ຍາດເອົາເລກໜຶ່ງໂຕດຽວ ຍາດເອົາເລກໜຶ່ງໂຕດຽວ ກໍຄືເຢັນອອນຊອນ ບໍລິສັດ BK ເຢັນອອນຊອນ ບໍລິສັດ BK ກັບປິ່ນເພັດນາວາ ບ້ານຄູນມະນີ ພີ່ນ້ອງກຳລັງກອດຄໍກັນຂຶ້ນມາ ແຕ່ວ່າບໍ່ຮູ້ວ່າເຮືອທັງສອງລຳນີ້ຊິແມ່ນໃຜເປັນຜູ້ໄຫວໄປກ່ອນ ກຳລັງຄູ່ຄີສະເໝີກັນ ແຕ່ວ່າຄູ່ຄີສະເໝີກັນຂຶ້ນມາ ປິ່ນເພັດນາວາກັບບໍລິສັດ BK ເຢັນອອນຊອນ ແຕ່ວ່າຄູ່ນີ້ກຳລັງບຽດ ບຽດ ບຽດ ບຽດກັນຂຶ້ນມາ ນ້ຳແຕກກະຈາຍກະຈາຍ ພີ່ນ້ອງເອີຍ ເຢັນອອນຊອນ ເຢັນອອນຊອນ ປິ່ນເພັດນາວາ ເຢັນອອນຊອນ ປິ່ນເພັດນາວາ ປັດຈຸບັນນີ້ກຳລັງບໍ່ສູສີແລ້ວ ປັດຈຸບັນນີ້ເນາະ ບໍ່ສູສີແລ້ວ ບໍ່ສູສີແລ້ວ ເບິ່ງເຮືອລຳໜຶ່ງໄປກ່ອນ ລຳໜຶ່ງນຳຫຼັງແລ້ວ ປັດຈຸບັນນີ້ປິ່ນເພັດນາວາ ບ້ານຄູນມະນີ ເຢັນອອນຊອນສອງ ບໍລິສັດ BK ຢູ່ຝັ່ງ ລະຫວ່າງຢູ່ຝັ່ງ ແລະ ຢູ່ວັງ ເຈີດໄປເຈີດມາແລ້ວ ປັດຈຸບັນນີ້ເນາະ ເຮືອທັງສອງລຳ ເຮືອທັງສອງລຳ ກຳລັງກ້າວເຂົ້າສູ່ ອີກປະມານ 100 ແມັດ ປິ່ນເພັດນາວາ ບ້ານຄູນມະນີ ຢູ່ວັງ ເຢັນອອນຊອນສອງ ບໍລິສັດ BK ຢູ່ຝັ່ງ ປັດຈຸບັນນີ້ກຳລັງເຈົ້າ ກຳລັງເຈົ້າ ກຳລັງເຈົ້າ ໃກ້ແລ້ວ ໃກ້ແລ້ວ ປັດຈຸບັນນີ້ເນາະ ໃກ້ແລ້ວ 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 ໂອ້ ສູສີແລ້ວບັດນີ້ ສູສີແລ້ວບັດນີ້ ສູສີແລ້ວ ສູສີແລ້ວ ລະຫວ່າງວັງ ແລະ ກໍຝັ່ງ ບໍ່ສູສີ ເພັດນາວາ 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 ໂອ້ຍ ຈົວ ຖ້ຽວນີ້ບໍ່ສູສີ ຖ້ຽວນີ້ນະ ຜ່ານສອງລຳເຮືອ ສູສີເນາະ. ຜົນການຕັດສິນອອກມາແລ້ວ ເຈດດອນຊອນ 2 ບໍລິສັດດີເຄ ຈວດເຂົ້າເສັ້ນໄຊໄປກ່ອນ. ສົງໄສ ທີມເພັດນາວາ ບ້ານພູນມະນີ ຫາກໍຈວດຕາມຫຼັງວ່າຊັ້ນ. ເອົາ ມາອີກແລ້ວ ມາອີກແລ້ວ ປັດຈຸບັນນີ້ອອກແລ້ວ ປ່ອຍບັດນີ້ ປ່ອຍຕິດອີ່ຫຼີ ປ່ອຍຈໍ້ອີ່ຫຼີ ປ່ອຍໃກ້ອີ່ຫຼີ ປັດຈຸບັນນີ້ເຫັນແຕ່ນ້ຳແຕກຂາວກະຈາບ ປູປາກຸ້ງຊິວແຕກສາກຕະໂມ ໜີໄປຄົນທີ່ ໜີໄປຄົນທາງ ຕ່າງຄົນຕ່າງຂວັນ ຕ່າງຄົນຕ່າງວັດວຽງກັນເຂົ້າມາ. ປັດຈຸບັນນີ້ໃຜຊິດີໃຜໄດ້ ພວກເຮົາຍັງບໍ່ຮູ້ ຍັງເບິ່ງບໍ່ອອກ ບອກບໍ່ໄດ້. ປັດຈຸບັນນີ້ນີ້ກຳລັງສູສີກູກີ້ກັນເຂົ້າມາ ດຸເດືອດກັນເຂົ້າມາ ຕ່າງຄົນຕ່າງຂວັນ ຕ່າງຄົນຕ່າງໜີ ໜີກັນໄດ້ຫຼືບໍ່? ຖ້ຽວນີ້ເປັນຖ້ຽວທີ 12 ປັດຈຸບັນນີ້ກຳລັງຍາວ ຍາວ ຍາວອອກມາ. ປັດຈຸບັນນີ້ເຫັນແຕ່ນ້ຳຂາວກະຈາຍ ນ້ຳຂາວກະຈາຍຢູ່ທັງສອງຮີມ ສອງຮີມຊ້າຍ ສອງຮີມເໜືອ ທັງສອງຮີມລຳເຮືອ ແຕກສະໜາໂມກັນເຂົ້າມາແລ້ວ ກູກີ້ສູສີກັນເຂົ້າມາ ໜີກັນໄດ້ຫຼືບໍ່? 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 ເອົາ ຊິໄດ້ຫຼືບໍ່ໄດ້ກໍສຸດແລ້ວແຕ່ມະຫາລາຊາບ້ານ ພົນຕານເມືອງຄຳເກີດຂອງພວກເຮົາ ເພາະວ່າຕອນນີ້ເອກນາວານຳໂຊກ ບໍລິສັດ ສະມາຄົມຂົນສົ່ງຢາສູບຂອງພວກເຮົາເປັນຜູ້ນຳເຂົ້າ. ຕອນນີ້ມະຫາລາຊາກຳລັງບືດ ບືດ ບືດໜີ ແຕ່ວ່າເອກນາວາພາໂຊກນີ້ ຂ້ອຍກໍບໍ່ຢ້ານ ຊ້ອມມາດີ ເຮືອໃໝ່ ຄົນໃໝ່ ຊາວແມ່ນທັງສະຫາຍຄູນເປັນຜູ້ສ້າງເຮືອລຳນີ້ຂຶ້ນມາ ເພາະວ່າຕອນນີ້ຂ້ອຍກໍໝັ້ນໃຈເຮືອຂ້ອຍ. ລະຫວ່າງເອກນາວາພາໂຊກກັບມະຫາລາຊາບ້ານໂພນຕານຂອງເຮົາກຳລັງບີ້ ບີ້ກັນຂຶ້ນມາ ຕອນນີ້ກຳລັງກຸ້ງກິ້ງສູສີກັນ ພີ່ນ້ອງເອີຍ. ເອົາລະເວີຍ ເອົາລະວາ ເອົາລະເວີຍ ເອົາລະວາ ເອົາລະເວີຍ ເອົາລະເວີຍ ມະຫາລາຊາບ້ານໂພນຕານ ມະຫາລາຊາບ້ານໂພນຕານ ພົບກັບເອກນາວາ ເອກນາວາຢູ່ຝັ່ງ ເຈົ້າໜ້າທີ່ໄລ່ກັນເຂົ້າມາ ເປັນຈັ່ງໃດທ່ານຜູ້ຊົມ? ຂະນະນີ້ມະຫາລາຊາ ມະຫາລາຊາບ້ານໂພນຕານ ຈະຄອດຈະຂີ່ ຈະໄລ່ຈະໜີໄດ້ຫຼືບໍ່? ຈະໄລ່ຈະໜີໄດ້ຫຼືບໍ່? ຕ່າງຄົນຕ່າງມີພະລະກຳລັງ ຕ່າງຄົນຕ່າງພາຍ ຕ່າງຄົນຕ່າງບໍ່ຍອມກັນ ຕ່າງຄົນຕ່າງພາຍ ຂ້ອຍກໍບໍ່ຍອມເຈົ້າ ເຈົ້າກໍບໍ່ຍອມຂ້ອຍ ຕ່າງຄົນຕ່າງສູສີ ໄລ່ຈະເຂົ້າເສັ້ນໄຊແລ້ວ. ມະຫາລາຊາ ເອົາ ມະຫາລາຊາ ໜີຂຶ້ນມາ ມະຫາລາຊາ. ເອກນາວາ ມະຫາລາຊາ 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 ເອກນາວາ ມະຫາລາຊາ. ແຕ່ວ່າເຂົ້າພ້ອມກັນສອງລຳ ສູສີ ສູສີ. ມາຮອບນີ້ ພີ່ນ້ອງເຮົາເອີຍ ມາເບິ່ງມາຊົມມາເຊຍ ລະຫວ່າງສອງລຳ ມະຫາລາຊາບ້ານໂພນຕານ ແລະກະເອກນາວາ ວ່າຊັ້ນ ສູສີກັນຂະໜາດເລີຍ. ນ້ຳແຕກເພິ່ງໆອອກສອງທີມເຮືອໜຶ່ງ ບ້ານໂພນຕານ ເມືອງຄຳເກີດ ຢູ່ວັງ ແລະກະເອກນາວາພາໂຊກ ສະມາຄົມຂົນສົ່ງໃບຢາສູບຢູ່ຝັ່ງ. ມາເບິ່ງທັງສອງພາກສ່ວນ ສອງລຳເຮືອ ມາເບິ່ງວ່າເຮືອບ້ານໃດຊິເຂົ້າ. ຕ້ອງເບິ່ງພາບຊ້າຈາກຄະນະກຳມະການຕັດສິນຂອງພວກເຮົາ ມາເບິ່ງວ່າຊິເປັນຈັ່ງໃດ. ເຮືອຖ້ຽວທີ 12 ຜົນຂອງການແຂ່ງຂັນອອກມາແລ້ວ ສະເໝີກັນ. ເນາະ ຜົນການຕັດສິນຈາກຄະນະກຳມະການເນາະ ເພາະວ່າຕອນນີ້ກຳລັງຄົ້ນຄວ້າກັນຢູ່ ມັນສູສີກັນຊະເຫຼືອເກີນ ພີ່ນ້ອງເອີຍ. ຜູ້ຂ້ານີ້ເກືອບໃຈຊິຂາດເນາະ ເຮືອທັງສອງລຳນີ້ສູສີ ສູສີກັນຂຶ້ນມາ. ອີຕາໂຄສົກກໍໄດ້ແຕ່ຈ້ອງເບິ່ງແຫຼະ ເຮັດຫຍັງກໍບໍ່ໄດ້ ພີ່ນ້ອງ ໄດ້ແຕ່ເວົ້າແບບໆຢູ່ນັ້ນແຫຼະເນາະ. ແຕ່ວ່າມີອະນຸກຳມະການເນາະ ທີ່ພວກເຮົາແຕ່ງຕັ້ງກັນມາຢ່າງເປັນທາງການເນາະ ມີຄວາມທ່ຽງທຳ ແລະກໍມີຄວາມຊັດເຈນ. ບໍ່ຕ້ອງຕົກໃຈ ພີ່ນ້ອງເດີ. ເມືອງຄູນຄຳຂອງພວກເຮົານີ້ແມ່ນວ່າເຮັດຫຍັງກໍເຮັດແທ້ເຮັດວ່າ ເຮັດເອົາຄວາມຈິງມາເວົ້າ ພີ່ນ້ອງເນາະ. ແມ່ນ ຖືວ່າເອົາຄວາມຈິງມາເວົ້າເດີ. ແມ່ນ ຖ້ຽວນີ້ນີ້ ມາເບິ່ງນຳກັນເດີ ມາເບິ່ງນຳກັນ ຄະນະກຳມະການ ແລະ ຫົວໜ້າສີພາຍ ມາເບິ່ງພາບຊ້ານຳກັນກໍໄດ້ດອກວ່າຊັ້ນ. ຄະນະກຳມະການພວກເຮົາຊື່ຕົງ ຕັດສິນທ່ຽງທຳ. ມາອີກແລ້ວ ມາອີກແລ້ວ ທາງເບື້ອງຕາເວັນຕົກອອກມາອີກແລ້ວ ລະຫວ່າງນາງຄຳໄຫຼ ນາງຄຳໄຫຼ ບ້ານຫົວຂຽວ ເມືອງຫີນບູນ ຢູ່ຝັ່ງ ສະຫຼາມຂາວ ປກສ ເມືອງຄຳເກີດ ຢູ່ວັງ. ປັດຈຸບັນນີ້ກຳລັງສູສີອອກມາແຕ່ໄກ ສູສີກັນແທ້ ຄູ່ນີ້ນີ້ສູສີກັນແທ້. ມາ ກອດຄໍກັນມາ ປັດຈຸບັນນີ້ສູສີ ສູສີ ເບິ່ງແຕ່ໄກ ເບິ່ງແຕ່ໄກ ເບິ່ງຟັງ ອາດຈະໄປກ່ອນໜ້ອຍໜຶ່ງ ປັດຈຸບັນນີ້ເນາະ ມາຊົມ ມາຊົມ ມາເຊຍຊ່ອຍກັນ ປັດຈຸບັນນີ້ຂ້າມລໍ້ທີສອງມາແລ້ວ ຂ້າມລໍ້ທີສອງມາແລ້ວ ໃກ້ຊິຮອດລໍ້ທີສາມແລ້ວ ປັດຈຸບັນນີ້ກຳລັງສູສີ ກຳລັງສູສີ ສີພາຍ ສີພາຍແຕ່ລະລຳ ສີພາຍແຕ່ລະລຳ ມາເບິ່ງວ່າ ມາເບິ່ງວ່າມັນຊິເປັນຈັ່ງໃດ ມະຫາລາຊາບ້ານໂພນຕັນ ເມືອງນ້ຳເກີດຢູ່ຝັ່ງ ແລະ ເອກນາວາພາໂຊກ ເອກນາວາພາໂຊກ ສະມາຄົມຂົນສົ່ງໂດຍສານຢາສູບ ປັດຈຸບັນ ສະຫຼາກຂາວ ສະຫຼາກຂາວມາແລ້ວ ປັດຈຸບັນນີ້ກຳລັງຊິເຂົ້າລໍ້ທີສາມໄປແລ້ວ ສູສີ. ເອົາລະເວີຍ ເອົາລະວະ ເອົາລະເວີຍ ເອົາລະວະ ຂະນະນີ້ທ່ານຜູ້ຊົມ ນາງຄຳໄຫຼ ນາງຄຳໄຫຼບ້ານຫ້ວຍຂຽວ ນາງຄຳໄຫຼບ້ານຫ້ວຍຂຽວ ພົບກັບສະຫຼາກຂາວ ປກສ ເມືອງຄຳເກີດ ປກສ ເມືອງຄຳເກີດ ວ່າຈັ່ງໃດທ່ານຜູ້ຊົມ ຂະນະນີ້ຕ່າງຄົນຕ່າງວັດ ຕ່າງຄົນຕ່າງໄປ ໄຫຼບົດເດີນທີ່ກັນເຂົ້າມາ ໄຫຼມາເຄາະກັນເຂົ້າມາ ຂະນະນີ້ໃກ້ຊິຮອດຫຼັກສາຍແລ້ວ ໃກ້ຊິຮອດໄລຍະ 50 ແມັດສຸດທ້າຍ ວ່າຈັ່ງໃດນາງຄຳໄຫຼ ນາງຄຳໄຫຼບ້ານຫ້ວຍຂຽວ ພົບກັບສະຫຼາກຂາວ ປກສ ເມືອງຄຳເກີດ ຂະນະນີ້ຈະເຂົ້າເສັ້ນໄຊໄປແລ້ວ ນາງຄຳໄຫຼ ສະຫຼາກຂາວ ຄຳໄຫຼ ນາງສະຫຼາກຂາວ ຄຳໄຫຼ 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 ສະຫຼາກຂາວ ຈ້ວ ທີ່ເຂົ້າໄປໃນຮອບທີ 13 ນີ້ແມ່ນຜົນການຕັດສິນຈາກອະນຸກຳມະການອອກມາຢ່າງເປັນທາງການເປັນທີ່ຮຽບຮ້ອຍ ກໍຄືເຮືອຢູ່ຝັ່ງເປັນຜູ້ຊະນະຄືນາງຄຳໄຫຼ ບ້ານຫ້ວຍຂຽວນີ້ເດີ ເມືອງຫີນບູນຂອງພວກເຮົາ. ເອົາເນາະ ຖ້ຽວທີ 14 ນີ້ເປັນເຮືອນ້ອຍເດີ ເຈົ້າພໍ່ພູມອນ ບ້ານນ້ຳສະໜາມ ຢູ່ວັງ ແລະກະເທບເສືອດຳ ບ້ານກູບສອງ ຢູ່ຝັ່ງເນາະ ເປັນຖ້ຽວທີ 14 ຮອບເຮືອນ້ອຍ ພີ່ນ້ອງເດີ. ອອກ ອອກ ອອກມາແລ້ວທ່ານຜູ້ຊົມ ອອກມາແລ້ວ ຂະນະນີ້ເຈົ້າພໍ່ພູມອນ ເຈົ້າພໍ່ພູມອນ ບ້ານນ້ຳສະໜາມ ເຈົ້າພໍ່ພູມອນ ບ້ານນ້ຳສະໜາມ ພົບກັບເທບເສືອດຳ ເທບເສືອດຳ ບ້ານກູບສອງ ເທບເສືອດຳ ບ້ານກູບສອງ ເປັນຈັ່ງໃດ ຕ່າງຄົນຕ່າງພາຍ ຕ່າງຄົນຕ່າງສັບ ໄລ່ບົດໄລ່ປີ້ ແລ້ວກໍນີ້ຕີຕື່ນກັນຂຶ້ນມາ ຕີຕື່ນຂຶ້ນມາ ຈະຮອດລໍ້ສອງແລ້ວ ວ່າຈັ່ງໃດທ່ານຜູ້ຊົມ ເຈົ້າພໍ່ພູມອນຈະໜີໄດ້ຫຼືບໍ່ ເຈົ້າພໍ່ພູມອນ ບ້ານນ້ຳສະໜາມ ບ້ານນ້ຳສະໜາມ ພົບກັບເທບເສືອດຳ ບ້ານກູບສອງ ບ້ານກູບສອງ ຈະໜີໄດ້ຫຼືບໍ່ ຂະນະນີ້ໄລ່ບົດໄລ່ປີ້ ຕີຕື່ນກັນຂຶ້ນມາ ຕີຕື່ນກັນຂຶ້ນມາ ສອງລຳ ສອງລຳ ສະໝັ້ນເກີ ສະເໝີກັນ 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 ໄລ່ບົດໄລ່ປີ້ ຈີ້ກັນຂຶ້ນມາ ທ່ານຜູ້ຊົມເອີຍ. ເອົາ ເຈົ້າພໍ່ພູມອນ ບ້ານນ້ຳສະໜາມ ກັບເທບເສືອດຳ ບ້ານກູບສອງ ຕອນນີ້ກຳລັງຄູ່ຄີສູສີ ໜີກັນຂຶ້ນມາ ບໍ່ຮູ້ວ່າໃຜເປັນໃຜ ລະຫວ່າງເຈົ້າພໍ່ພູມອນນີ້ກໍມາດີ ເທບເສືອດຳກໍມາດີ ໜີຢູ່ປ່າມາຢູ່ບ້ານ ແຕ່ວ່າຂ້ອຍກໍຍັງເປັນເສືອຄືເກົ່າ ຄຸຍ ຄຸຍ ຄຸຍຂຶ້ນມາ ນ້ຳແຕກກະຈາຍກະຈາຍ ພີ່ນ້ອງຊາວເມືອງຄູນຄຳ ຜູ້ຍິງກໍເຊຍໄດ້ ຜູ້ຊາຍກໍເຊຍດີ ກະເທີຍກໍເຊຍມ່ວນ ພີ່ນ້ອງເອີຍ. ພູມອນ ແລະ ເສືອດຳ ພູມອນ ແລະ ເສືອດຳ ປັດຈຸບັນນີ້ກຳລັງສູສີ ກຳລັງສູສີ ພູມອນ ພູມອນຢູ່ວັງ ພູມອນຢູ່ວັງ ເສືອດຳຢູ່ຝັ່ງ ປັດຈຸບັນນີ້ກຳລັງສູສີ ເຮືອລຳນີ້ກໍສູສີ ກຳລັງຜ່ານລໍ້ທີສອງມາ ກຳລັງຜ່ານລໍ້ທີສອງມາ ໃກ້ໆ ຄືຈະຮອດອັນນັ້ນ ລໍ້ທີສາມແລ້ວ ປັດຈຸບັນນີ້ກຳລັງສູສີ ເຄາະແລ້ວ ເຄາະແລ້ວ ພາຍແລ້ວ ຈັບແລ້ວ ຈັບແລ້ວ ປັດຈຸບັນນີ້ເຈົ້າພໍ່ພູມອນຢູ່ວັງ ເຈົ້າພໍ່ພູມອນຢູ່ວັງ ເທບທິດາ ເທບເສືອດຳຢູ່ຝັ່ງ ປັດຈຸບັນນີ້ກຳລັງມາແລ້ວ ຮອດລໍ້ທີສາມແລ້ວ ເບິ່ງແຕ່ໄກ ເບິ່ງແຕ່ໄກ ຝັ່ງນີ້ອາດຈະໄປກ່ອນແລ້ວ ປັດຈຸບັນນີ້ ເຈົ້າ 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 ແລະ ພາຍ ພາຍແລ້ວ ເຈົ້າ. ເອົາ ເຈົ້າໃດເຈົ້າໄປ ເຈົ້າໃດເຈົ້າໄປ ທ່ານຜູ້ຊົມ ເຈົ້າໃດເຈົ້າໄປ ເຈົ້າພໍ່ພູມອນ ເຈົ້າພໍ່ພູມອນ ເຈົ້າໃດເຈົ້າໄປ ເທບເສືອດຳກໍບໍ່ຍອມຄືກັນ ເທບເສືອດຳກໍບໍ່ຍອມຄືກັນ ຕ່າງຄົນຕ່າງເຄາະ ຕ່າງຄົນຕ່າງພາຍ ຕ່າງຄົນໄລ່ບົດ ຕ່າງຄົນໄລ່ຈີ້ ໄລ່ຕີ ຕີກັນຂຶ້ນມາ ຕ່າງຄົນຕ່າງເຄາະ ເຄາະ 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 ຂ້ອຍຍືມເບິ່ງເຈົ້າ ເຈົ້າກໍບໍ່ຍອມຂ້ອຍ ຕ່າງຄົນຕ່າງພາຍ ຕ່າງຄົນຕ່າງພາຍ ຕ່າງຄົນຕ່າງສັບ ເຮືອລົບທີ່ເມົາ ຈັ່ງໃດຂ້ອຍກໍບໍ່ຢ້ານ ເຈົ້າພໍ່ພູມອນ ເຈົ້າພໍ່ພູມອນ ບ້ານນ້ຳສະໜາມຈະໜີໄດ້ຫຼືບໍ່ ບ້ານນ້ຳສະໜາມຈະໜີໄດ້ຫຼືບໍ່ ເທບເສືອດຳກໍຕາມຕິດ ຕິດ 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 ຕິດກັນຂຶ້ນມາ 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 ເຈົ້າພໍ່ພູມອນ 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 ເສືອດຳ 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 ພູມອນ ເສືອດຳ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  ພູມອນ ເຮືອກິນແຂ້ຊະແລ້ວ ເຮືອກິນແຂ້ຊະແລ້ວ ເບື້ອງຝັ່ງເທບເສືອດຳ ຈ້ວາ ເຈົ້າພໍ່ພູມອນລົ້ມເຮືອກິນແຂ້ຊະກ່ອນ ປັດຈຸບັນນີ້ ສົງໄສ ອາຈານສົງໄສ ສົງໄສເພິ່ນຮ້ອນ ສົງໄສເພິ່ນຮ້ອນ. ປີກາຍ ປີກາຍເພິ່ນກໍເຮັດແບບຊີ້ແຫຼະ ບ້ານເພິ່ນ ເພິ່ນບໍ່ເອົາດອກລາງວັນ ລົ້ມເຮືອກິນແຂ້ເອົາດີກວ່າວ່າຊັ້ນ. ເອົາກູ້ໄພເຮົາ ກູ້ໄພເຮົາເນາະ ກູ້ໄພເຮົາຊ່ວຍໆ ປະຄອງສີພາຍເຂົ້າຝັ່ງ. ຜົນການຕັດສິນອອກມາແລ້ວນະ ບໍ່ຕັດສິນຍາກ ຮອບນີ້ນີ້ ເບື້ອງຝັ່ງ ເບື້ອງຝັ່ງເທບເສືອດຳ ບ້ານກູບ ຈວດເຂົ້າເສັ້ນໄຊໄປກ່ອນ. ສ່ວນເຈົ້າພໍ່ພູມອນ ເຈົ້າພໍ່ພູມອນກຳລັງກູ້ກັນຢູ່ ກູ້ໄພກັນຢູ່. ມາອີກແລ້ວ ມາອີກແລ້ວ ມາແຕ່ໄກໆ ມາອີກແລ້ວ ມາແຕ່ໄກໆ. ບາດນີ້ປະເພດເຮືອນ້ອຍໃນຖ້ຽວທີ 15 ນາງຟ້າແມ່ບ້ານກູດ 1 ຢູ່ວັງຄຳແພງນຳໂຊກ ບ້ານໂພນແພງ ເມືອງຄຳເກີດ ຢູ່ຝັ່ງ ປັດຈຸບັນນີ້ກຳລັງຜ່ານລໍ້ທີສອງ ຜ່ານລໍ້ທີໜຶ່ງມາແລ້ວ ຜ່ານລໍ້ທີໜຶ່ງ ກຳລັງເຂົ້າລໍ້ທີສອງ. ເບິ່ງແຕ່ໄກ ສີພາຍມັນຫ່າງກັນເອົາແທ້ເອົາວ່າ ຫຼຽວແຕ່ໄກ ດຳໆ ແລ້ວກໍຟ້າໆ ມາແຕ່ໄກ ມາແຕ່ໄກ. ປັດຈຸບັນນີ້ກຳລັງກຸ້ງກີ້ຢູ່ ສີຟ້າແມ່ບ້ານກູດ 1 ຢູ່ວັງ ແລ້ວກໍຄຳແພງນຳໂຊກ ບ້ານໂພນແພງ ເມືອງຄຳເກີດ ຢູ່ວັງ. ພີ່ນ້ອງເອີຍ ພີ່ນ້ອງເອີຍ ໜີໄດ້ໜີໄປ ພີ່ນ້ອງເອີຍ ໜີໄດ້ໜີໄປ ໜີໄດ້. ແກ່ເຮືອລົງ ແກ່ເຮືອລົງເດີ ເຮືອມາແລ້ວ ເຮືອມາແລ້ວ. ຟ້າແມ່ ນາງຟ້າແມ່ ເຮືອເຊບຕີ້ ແກ່ລົງລຸ່ມ ແກ່ລົງລຸ່ມ. ບ້ານກູດ 1 ຖືວ່າ ແກ່ລົງລຸ່ມ ແກ່ລົງລຸ່ມ. ແພງນຳໂຊກ ພົບກັບຄຳແພງນຳໂຊກ ບ້ານໂພນແພງ ບ້ານໂພນແພງ ເມືອງຄຳເກີດ. ວ່າຈັ່ງໃດທ່ານຜູ້ຊົມ ຂະນະນີ້ໄລ່ປົກໄລ່ປີ້ ໄດ້ຕັ້ງຈີ້ກັນຂຶ້ນມາ ໄດ້ຈີ້ກັນຂຶ້ນມາ ເພາະເຂົາ ຕ່າງຄົນຕ່າງບໍ່ຍອມ ຕ່າງຄົນຕ່າງມີພະລະກຳລັງ ຕ່າງຄົນຕ່າງຊ້ອມໄດ້ດີ ຕ່າງຄົນຕ່າງຊ້ອມໄດ້ດີ. ປີນີ້ຫວັງຜົນ ຫວັງຜົນວ່າຈະເອົາແຊມແນ່ນອນ ຕ່າງສອງກ້ຳສອງຝ່າຍ ຕ່າງຄົນຕ່າງຝ່າຍ ໄລ່ປົດໄລ່ຈີ້ ໄລ່ກະດີກັນຂຶ້ນມາ. ນາງຟ້າແມ່ ນາງຟ້າແມ່ບ້ານກູດ 1 ນາງຟ້າແມ່ບ້ານກູດ 1 ເອົາລົງ ເອົາລົງ ຄຳແພງນຳໂຊກ ຄຳແພງນຳໂຊກ ບ້ານໂພນແພງ ບ້ານໂພນແພງ ເມືອງຄຳເກີດ. ວ່າຈັ່ງໃດທ່ານຜູ້ຊົມ ໜີໄດ້ໜີໄປ ໜີໄດ້ໜີໄປ ແຕ່ຂ້ອຍກໍບໍ່ຍອມຄືກັນ ໄລ່ກອດຄໍໄດ້ແຕ່ບໍ່ໃຫ້ຫອມແກ້ມ ໄລ່ບົດໄລ່ປີ້ໄລ່ຈີ້ກັນຂຶ້ນມາແລ້ວ. ນີ້ນາງຟ້າແມ່ທີ່ນີ້ ໜີໄດ້ຫຼືບໍ່? ເອົາ ໄດ້ຫຼືບໍ່ໄດ້ກໍເບິ່ງກັນໄປພີ່ນ້ອງ ເພາະວ່າຂອດຕອນນີ້ກຳລັງຄູ່ຂີ້ສູສີ ບີກັນຂຶ້ນມາ ບີກັນຂຶ້ນມາ ລະຫວ່າງນາງຟ້າແມ່ບ້ານກູດ 1 ແລະນາງຄຳໄຫຼນຳໂຊກ ບ້ານໂພນແພງ ເມືອງຄຳເກີດຂອງເຮົາ ກຳລັງໜີຂຶ້ນມາ. ແຕ່ວ່າບ້ານກູດກໍຍັງບໍ່ຍອມ ບ້ານກູດນີ້ເຄີຍເປັນຮອງແຊມໃນສະໜາມເທີນບຸນຂອງພວກເຮົາ ແຕ່ວ່າບ້ານໂພນແພງກຳລັງມາແຮງ ມາແຮງ ແຊງໄປໄດ້ບໍ່? ບ້ານກູດຈີ້ຂຶ້ນມາ ບ້ານກູດຈີ້ຂຶ້ນມາ ແຕ່ວ່າໂພນແພງ ເຈົ້າຊິໜີໄດ້ບໍ່? ໂພນແພງ ບ້ານກູດ ໂພນແພງ ບ້ານກູດ ໂພນແພງ ນາງຟ້າແມ່ ໂພນແພງ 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 ຟ້າແມ່ ຈົວ ເຫົ່າພ້ອມກັນສອງ. ໂອ້ຍ ອັນນີ້ກໍຄູ່ຂີ້ສູສີພີ່ນ້ອງເອີຍເນາະ. ຖືວ່າຜົນການຕັດສິນຈາກອະນຸກຳມະການ ຖືວ່າເປັນທາງການເປັນທີ່ຮຽບຮ້ອຍເນາະ ຖືວ່າເຮືອຢູ່ຝັ່ງເປັນຜູ້ຊະນະເນາະ ຢູ່ຝັ່ງເປັນຜູ້ຊະນະ. ເຮືອຢູ່ຝັ່ງນີ້ແມ່ນວ່າຄຳແພງນຳໂຊກເນາະ ບ້ານໂພນແພງ ເມືອງຄຳເກີດຂອງເຮົາເນາະ ເປັນຜູ້ເຂົ້າເສັ້ນໄຊເປັນຄົນທຳອິດເນາະ. ຖືວ່າຂອບໃຈນຳນັກກິລາທີ່ພາຍຮອດຫຼັກໄຊເດີ ຖືວ່າຂອບໃຈຫຼາຍໆ.